ຊາວໜຸ່ມກະຊວງສຶກສາທິການ ແລະ ກິລາ ຈັດກິດຈະກຳປູກຈິດສຳນຶກໃຫ້ຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ ກ່ຽວກັບການເປັນນັກວິທະຍາສາດຄັ້ງທີ 2. ວັນທີ 7 ພຶດສະພາ 2025 ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງສຶກສາທິການ ແລະ ກິລາ ໄດ້ຈັດກິດຈະກຳໂຄສະນາປູກຈິດສຳນຶກໃຫ້ຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ ກ່ຽວກັບການເປັນນັກວິທະຍາສາດຄັ້ງທີ 2 ຂຶ້ນ ທີ່ໂຮງຮຽນປາດຖະໜາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍປະລິນຍາເອກ ສຳລານ ພັນຄະວົງ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຮອງເລຂາຄະນະບໍລິຫານງານຊາວໜຸ່ມກະຊວງສຶກສາທິການ ແລະ ກິລາ, ຫົວໜ້າພະແນກ, ຮອງພະແນກສົ່ງເສີມວິທະຍາສາດ, ກົມຄຸ້ມຄອງວິທະຍາສາດ, ຄະນະບໍລິຫານງານສາມອົງການຈັດຕັ້ງມະຫາຊົນ, ຕະຫຼອດຮອດຜູ້ອຳນວຍການໂຮງຮຽນ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ສະຫາຍ ພຸດທອງ ຄຳວິໄລ ຮອງເລຂາຄະນະບໍລິຫານງານຊາວໜຸ່ມກະຊວງສຶກສາທິການ ແລະ ກິລາ ໃຫ້ຮູ້ວ່າ ການຈັດກິດຈະກຳຄັ້ງນີ້ແມ່ນເພື່ອປູກຈິດສຳນຶກໃຫ້ແກ່ໄວໜຸ່ມ, ຊາວໜຸ່ມ, ນັກຮຽນ, ນັກສຶກສາ ກ່ຽວກັບການເປັນນັກວິທະຍາສາດ, ສ້າງຄວາມຮັບຮູ້, ຄວາມເຂົ້າໃຈເຖິງຄວາມໝາຍຄວາມສຳຄັນ, ທີ່ຕັ້ງ ແລະ ພາລະບົດບາດ, ການສົ່ງເສີມປູກຈິດສຳນຶກດ້ານວິທະຍາສາດໃຫ້ແກ່ນັກຮຽນທີ່ເປັນໄວໜຸ່ມ, ຊາວໜຸ່ມ ເຂົ້າເຖິງຂໍ້ມູນຢ່າງກວ້າງຂວາງ ແລະ ຊັດເຈນຫຼາຍຂຶ້ນ. ນອກນັ້ນຍັງມີການແຂ່ງຂັນຖາມຕອບຄວາມຮູ້ວິທະຍາສາດ, ແຈກຢາຍແບບສອບຖາມຄວາມຄິດເຫັນໃຫ້ນ້ອງນັກຮຽນ ເພື່ອຢ່າງເບິ່ງວ່າໃນອະນາຄົດຢາກເປັນຫຍັງ, ເຊິ່ງຈະເປັນປະໂຫຍດຫຼາຍຕໍ່ການຄົ້ນຄວ້າ ແລະ ເຮັດໃຫ້ກິດຈະກຳດັ່ງກ່າວນີ້ສືບຕໍ່ຈັດຕັ້ງປະຕິບັດໄປເລື້ອຍໆ. ສຳລັບການຈັດກິດຈະກຳໂຄສະນາປູກຈິດສຳນຶກໃຫ້ຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ ກ່ຽວກັບການເປັນນັກວິທະຍາສາດຢູ່ໂຮງຮຽນປາດຖະໜາຄັ້ງນີ້ ແມ່ນເປັນຄັ້ງທີ 2 ໂດຍຄັ້ງທຳອິດແມ່ນຈັດຢູ່ໂຮງຮຽນພອນສະຫວັນແຫ່ງຊາດ ແລະ ຍັງຈະສືບຕໍ່ຈັດອີກສາມໂຮງຮຽນໃນນະຄອນຫຼວງວຽງຈັນ ຄື ໂຮງຮຽນ ມສ ວຽງຈັນ, ມສ ເພຍວັດ ແລະ ໂຮງຮຽນ ມສ ຕານມີໄຊ. ໃນໂອກາດນີ້, ສະຫາຍຮອງເລຂາຄະນະບໍລິຫານງານພັກກະຊວງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ, ຄະນະອຳນວຍການໂຮງຮຽນ, ຄູອາຈານ ແລະ ນ້ອງນັກຮຽນທຸກຄົນທີ່ເຂົ້າຮ່ວມກິດຈະກຳຄັ້ງນີ້, ເຊິ່ງມີຄວາມໝາຍຄວາມສຳຄັນຫຼາຍໃນການໂຄສະນາປູກຈິດສຳນຶກກ່ຽວກັບການເປັນນັກວິທະຍາສາດ, ເຮັດໃຫ້ນັກຮຽນທີ່ເປັນຊາວໜຸ່ມ, ໄວໜຸ່ມ ມີຄວາມຮັບຮູ້, ຄວາມເຂົ້າໃຈຫຼາຍຂຶ້ນກ່ຽວກັບວິທະຍາສາດ ແລະ ຈະກາຍເປັນນັກຄົ້ນຄວ້າ, ນັກວິທະຍາສາດທີ່ມີຄວາມຮູ້ຄວາມສາມາດໃນອະນາຄົດ. ທັງນີ້, ສຳລັບຜົນການແຂ່ງຂັນຖາມຕອບຄວາມຮູ້ວິທະຍາສາດ, ອັນດັບ 1 ຫຼຽນຄຳ ແມ່ນຂັ້ນ ມ.7, ອັນດັບ 2 ຫຼຽນເງິນ ແມ່ນຂັ້ນ ມ.2 ແລະ ອັນດັບ 3 ຫຼຽນທອງ ໄດ້ແກ່ຂັ້ນ ມ. 5.